ເນາະ ເຮັດຢູ່ນີ້ ເຮັດຢູ່ໃສນະ? ນີ້ ຢູ່ນີ້ ຕັດແລ້ວໄມ້ ແຕ່ວ່າມັນຍັງບໍ່ໄດ້ ອໍ ຊິດຶງ ວ່າມັນບໍ່ຄວັນມາເຂົ້າໝ່ອງນອນບໍ່? ອໍ ເອົາເປັນຫ້ອງເກັບເຄື່ອງຊະເນາະ ຄັນຊິເວົ້າກະ ຈັກແມ່ນຫຍັງແມ່ນຢານີ້ເນາະ. ໂດຍ ເຄື່ອງຕັດຫຍ້າ ຈັກມັນເພແລ້ວຈ້ະ. ມາພີ້ກ່ອນ ແມ່ກັບລູກມາຢືນນີ້ຢູ່ຫະ. ອໍ ເນາະ ປະມານ ເຂົາໄປນຳກັນ ເພິ່ນວ່າເອື້ອຍນ້ອງ ສ່ຳຮອດນັ້ນເອື້ອຍກັບນ້ອງບາດນີ້ເນາະ. ໄມ້ເຮັດໂຄງຫຼັງຄາ. ອັນເຮືອນຄົວຫັ້ນບໍ່? ບໍ່ ອັນນີ້ຊື້ຕ່າງຫາກ ຊິເຮັດໂຄງຫຼັງຄາ. ໂຄງຫຼັງຄາຮ້ານຄ້າອັນນີ້ເນາະ. ໂດຍ ມີງົບທາງບ່າວຕູດ. ຍັງຄືໄດ້ຖົງຫໍ່ແທ້ນີ້. ມາແຕ່ວັດບໍ່ຊຽງເອີຍ? ມາແຕ່ວັດ. ໂດຍ. ໂອ້ຍ ວັດໃດເນາະ? ຍ່າເພິ່ນນັ້ນມາເອົາເຂົ້າຕົ້ມຂະໜົມໃຫ້ ມາແຕ່ວຽງພຸ້ນນະ. ຮະ? ມາແຕ່ວຽງພຸ້ນ. ໂອ້ ແມ່ນໂລດ. ເຄິ່ງໜຶ່ງກຳມະການເຄິ່ງໜຶ່ງ ທາງວັດ. ເອົ້າ ຍ່າເພິ່ນວ່າ ເອົ້າ ມາ. ເນາະ ຟ້າຝົນຫາກະຢຸດຫາກະເຊົາພີ່ນ້ອງເນາະ. ຕົກແທ້ຕົກວ່າ ຕົກດີຫຼໍເລີຍພີ່ນ້ອງເອີຍ ຕົກແຮງຊ້ຳ. ຫາກອອກມາແຕ່ບ້ານບາງໂຄນເນາະພີ່ນ້ອງເນາະ ໄປໃສບໍ່ໄດ້ແລ້ວມື້ນີ້ພີ່ນ້ອງເນາະ ມາຄ່ຳຢູ່ໜ້າບ້ານເຮືອນຊານຂອງທາງນ້ອງໄຊເນາະ ຫຼືວ່າທາງບ່າວບຸນຄົງນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າກະບໍ່ໄດ້ມາຢ້ຽມຢາມທາງນ້ອງເພິ່ນກະນານແລ້ວເນາະພີ່ນ້ອງເນາະ. ມື້ນີ້ກະມາຄ່ຳຢູ່ນີ້ເນາະ ແລ້ວກະຢືນຢູ່ໝ່ອງຮ້ານຄ້າລາວພີ່ນ້ອງເນາະ. ຮ້ານຄ້າກະຍັງໄດ້ຕັ້ງເສົາແລ້ວກະກໍ່ຂຶ້ນຊື່ໆ ພີ່ນ້ອງເອີຍ ຫຼັງຄາກະຍັງບໍ່ທັນໄດ້ມີເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຟ້າຝົນຕົກຈັກຊິໄປທາງໃດບາດນີ້ພີ່ນ້ອງ ມັນຄ່ຳມັນມືດແລ້ວເນາະ. ກໍເລີຍຊິເຂົ້າມານີ້ແຫຼະພີ່ນ້ອງເນາະ. ພໍດີວ່າທາງນ້ອງໄຊເນາະ ວ່າມີກ່ອງປິດສະໜາມາມອບໃຫ້ທາງທີມງານ. ຈັກຊິມີຫຍັງແຫຼະພີ່ນ້ອງເນາະ. ໂອ້ຍ ອັນວ່າເຄື່ອງຂອງຢູ່ທາງຕ່າງປະເທດນີ້ ຫ້ວຍ ພີ່ນ້ອງເນາະ ຕື່ນເຕັ້ນຂະໜາດເລີຍພີ່ນ້ອງເອີຍເນາະ. ເອົາ ດຽວເບິ່ງລຸ້ນຊົມນຳກັນວ່າຊິແມ່ນຫຍັງເນາະພີ່ນ້ອງເນາະ. ແລ້ວກະຟ້າຝົນກໍຫາກະຢຸດຫາເຊົາເນາະ. ໄປພີ່ນ້ອງເອີຍ ຫິວເຂົ້າແລ້ວບາດນີ້. ໂອ້ຍ ເຂົ້າໄປບ້ານບາງຄູນ ກໍວ່າຊິເຂົ້າໄປເບິ່ງຫຼາຍຄອບຄົວຢູ່ພີ່ນ້ອງເນາະ. ໄປລົດມັນຟ້າຝົນຕົກ ຈັກຊິໄປທາງໃດບາດນີ້ພີ່ນ້ອງເອີຍ ໄດ້ຄ່ຳມືດເອົາຊື່ໆເນາະ. ເອົາ ອັນນີ້ກໍຖືວ່າຮ້ານຄ້າລາວນີ້ກໍເນາະ ຍັງເຫັນແຕ່ເສົາ ຍັງບໍ່ທັນໄດ້ຂຶ້ນຫຼັງຄາ. ໂອ້ຍເນາະ ເວົ້າແລ້ວກໍຄິດຮອດໄດ໋ພີ່ນ້ອງເນາະ ຮອດຮ້ານຄ້າເຮົາແລ້ວພີ່ນ້ອງ. ຫາກໍຕັ້ງແຕ່ເສົາ ສຳລັບທາງບໍ່ຊຽງກໍຈັກມື້ໃດຈັກຊິກໍ່ ຈັກມື້ໃດຈັກຊິກໍ່ປວກກໍ່ຈອມຂຶ້ນ ຍັງແຕ່ເສົາຕັ້ງປອກມອກຢູ່. ມື້ວານນີ້ທາງແມ່ນ້ອງເປວໃຫ້ທາງປ້າມາຖົມດິນໃຫ້ມື້ວານນີ້ເນາະ ຖົມແລ້ວ ແລ້ວກໍຟ້າຝົນຕົກລົງ ແຈບຄັກປານຫຍັງແລ້ວພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ໄປເບິ່ງນຳກັນເນາະ. ມີທັງບ່າວບຸນ ທັງລຸງເຮີມ ເພິ່ນມາຮອດກ່ອນໜ້າແລ້ວນີ້ເນາະ. ແທ້ນີ້ເນາະ ຈັກພື້ນຈັກໄມ້ເສັ້ນເນາະ ມີຫຍັງກຸກເລ້ຍແທ້ນີ້ບໍ່? ຄັນຊິເວົ້າກໍເຫຼືອແຕ່ອັນນີ້ນະ ນີ້ເນາະ ເຫຼືອແຕ່ຫຼັງຄານີ້. ວ່າຊິເຮັດເຮືອນຄົວແລ້ວ. ໂອ້ ໂດຍ ເອົ້າ ສະບາຍດີເດີ. ໂດຍ ສະບາຍດີ. ອັນ ຄືວ່າເຮັດເຮືອນຄົວ ອັນນີ້ເດ້ ສະເປັນນີ້ເດ້ນະ ເຮືອນຄົວນີ້ບໍ່ ເສຍດາຍມັນງາມນະ ຢ້ານມັນດຳ. ເອົາອີກແລ້ວ ໝ່ອງນອນນ້ອງໄຊບໍ່ດຳບໍ່ຊະ? ບໍ່ ອັນນີ້ເນາະ ເຮົາຊິເຮັດຢູ່ນີ້. ເຮັດຢູ່ໃສນະ? ນີ້ ຢູ່ນີ້ ຕັດແລ້ວໄມ້ ແຕ່ວ່າມັນຍັງບໍ່ໄດ້ ອໍ ຊິດຶງ ວ່າມັນບໍ່ຄວັນມາເຂົ້າໝ່ອງນອນບໍ່? ເພິ່ນເຮັດຢູ່ເທິງພີ້ນະ. ບໍ່ແມ່ນເຮັດຢູ່ເທິງ ເຮັດຕ່ຳໆເອົາແບບນີ້ຄືກັນ. ອັນວ່າຢູ່ຫັ້ນມັນເປັນຫຍັງເກາະ ວ່າບຸນຄົງ? ເສຍດາຍມັນ ເສຍດາຍ. ໂອ້ຍ ໃຊ້ພາໄປເບິ່ງນະ ມັນຊ່ຳໃດດຽວນີ້ ເຮີ? ມີແຕ່ເຄື່ອງເຕັມຢູ່ນີ້ນີ້. ໂອ້ ມີຫຍັງນີ້ ນ້ຳບໍ່ນີ້? ໂດຍ. ເອົາ ບໍ່ໄດ້ມານານແລ້ວພີ່ນ້ອງເອີຍເນາະ. ອໍ ເອົາເປັນຫ້ອງເກັບເຄື່ອງຊະເນາະ ຄັນຊິເວົ້າກະ ຈັກແມ່ນຫຍັງແມ່ນຢານີ້ເນາະ. ໂດຍ. ເຄື່ອງຕັດຫຍ້າ ຈັກມັນເພແລ້ວຈ້ະ. ກໍພໍດີເດ້ ຫ້ອງອັນເກັບຫຍັງເກາະ ໝ່ອງຈອດລົດຈອດລາງເນາະ. ໂດຍ ແມ່ນແຫຼະ. ແຕ່ວ່າເຮັດຫ້ອງຄົວກໍຄືວ່າແຫຼະ. ເອົາ ກິນເຂົ້າກິນນ້ຳກ່ອນ. ປ້າ ມີຫຍັງອັນນີ້ເນາະ ເຈີນເບິດແລ້ວນີ້ແຖວນີ້. ໂອ້ ໂອ້ຍເນາະ ເຮັດຫຍັງເດ້ບາດນີ້ ຄືມີກະປິບໍ່? ກ້ອຍແຈ່ວ. ຮະ? ກ້ອຍແຈ່ວ. ເຮົາກໍມາຄືກັນນີ້ ເຮົາກໍມາແຕ່ເຊໂປນ. ຝົນຕົກ ຝົນປຽກ. ແມ່ນບໍ່? ໂດຍ. ເອົາ ສະແດງວ່າເຈົ້າລຸຍມານີ້ປຽກເລີຍນີ້ບໍ່? ໂດຍ ແມ່ນ. ເນາະ ເອົາ ມີຫຍັງຊະນີ້ ໄດ້ຫຍັງກິນອັນນີ້? ເອົາ ທາງນ້ອງດາວເນາະ. ອາຫານບ່າວບຸນຊື້. ຢູ່ດີມີແຮງບໍ່ ບ່າວຊຽງ? ບໍ່ໄດ້ໄປຫາ. ໂດຍ ກະເນາະ ເວົ້າວ່າຢູ່ດີມີແຮງ ຄັນຊິເວົ້າວ່າບໍ່ເຈັບບໍ່ໄຂ້ກໍຄືວ່າເຈັບຢູ່. ທາງນ້ອງດາວເນາະ ຊ່ວງນີ້ທາງລຸງເດີມບໍ່ໄດ້ຕິດຕໍ່ຫາບໍ່ຊ່ວງນີ້ລະ? ຕິດຕໍ່ຫາຢູ່ເນາະ. ໂອ້ ເປັນນີ້ໃດເນາະ ຢູ່ດີມີແຮງຢູ່ບໍ່ທາງນັ້ນກະ? ມັນກະບໍ່ໄດ້ສະບາຍ. ເອົ້າ ໄຂ້ຕະຫຼອດເລີຍ. ໄຂ້ຕະຫຼອດ. ເນາະ. ກິນເຂົ້າກ່ອນບໍ່ຊິ? ໂອ້ ບໍ່ໄດ້ໄປຫານຳໃຜ. ມີໃຜແດ່ຢູ່ເທິງພຸ້ນນະ? ມີບ່າວບຸນ ບ່າວເຮີມ ແລ້ວກະບ່າວໄລ. ມີຢູ່ສາມຄົນບໍ່? ໂດຍ. ເອົາ ອັນນີ້ອັນບໍ່ຊຽງ ອັນຊື້ມາຝາກ ບ່າວຫວານ. ໂອ້ ເປັນຕາບໍ່ຢາກ ຂອງຫວານເນາະ. ລາວບໍ່ໄດ້ມາຢ້ຽມຢາມອີກບໍ່ ທາງລຸງເດີມ? ບໍ່ ບໍ່ໄດ້ມາ. ວ່າເດີນທາງມັນກໍຍາກເນາະ ກວ່າຊິມາຮອດກະ. ມື້ນີ້ເພິ່ນກໍເຮັດອັນນັ້ນໃຫ້ພໍ່ແມ່ເຮົາກິນເຂົ້າແລ້ວ ເຮັດໃຫ້ ເຮັດພາເຂົ້າບໍ່? ເຮັດພາເຂົ້າບໍ່? ແມ່ນ. ອໍ ເຮັດພາເຂົ້າໃຫ້ພໍ່ແມ່ທີ່ເພິ່ນເສຍໄປຫັ້ນບໍ່? ໂດຍ ແບບບໍ່ໄດ້ສະບາຍກະໂຕ ເຈັບປ່ວຍຕະຫຼອດ. ລາງເທື່ອຜູ້ທີ່ລ່ວງລັບໄປແລ້ວ ເພິ່ນຖາມຂ່າວ ເພິ່ນຢາກກິນເຂົ້າກິນນ້ຳເນາະ. ໂດຍ. ເຮັດໃຫ້ໄດ້ລາງເທື່ອເຊົາຫາຍ. ເພິ່ນກໍບອກໃຫ້ຂ້ອຍເມືອແຫຼະ ແບບຍາກລູກນ້ອຍແດ່. ອໍ ລາວນີ້ຢາກໃຫ້ເຈົ້າເມືອພຸ້ນເນາະ. ໂອ້ ເວົ້າໃນການເດີນທາງນີ້ມັນກໍລຳບາກຢູ່ເດ້ເນາະ. ໂດຍ. ຊ່ວງນີ້ມັນຍັງອັນໜ້າຝົນຊ້ຳເນາະ. ໂດຍ. ຄັນວ່າເມືອຊ່ວງອັນເຮັດໜໍ່ໄມ້ຍັງວ່າພໍໄດ້ອັນ ອີຫຍັງເກາະ ໜໍ່ໄມ້ໜໍ່ຂົມເນາະ. ໂດຍ. ເນາະ ຟ້າຝົນກະສາດເຂົ້າມາປຽກໄປເລີຍເນາະ ຕາລາງເຮືອນເນາະ. ໂດຍ. ໂຕະນີ້ຊື້ແຕ່ຢູ່ໃສອັນນີ້ເນາະ? ເອົາແຕ່ບ່ອນຮ້ານໄຟໄໝ້ນີ້ເດ້. ໂຕະອັນນີ້ໄດ໋ ໂຕະນ້ອງສາວຜົວເຮົາ ບ່ອນໄຟໄໝ້. ອໍ ໂຕະທີ່ແຕ່ກ່ອນນີ້ເຄີຍຕັ້ງຢູ່ໝ່ອງຮ້ານໄຟໄໝ້ຫັ້ນບໍ່? ໂດຍ. ເພິ່ນວ່າມາພາກຢູ່ເຮືອນເຮົາກ່ອນ ເພິ່ນຍັງບໍ່ມີລົດໄປແກ່ ເຮືອນເພິ່ນກໍຍັງບໍ່ແລ້ວ. ອໍ ກໍເລີຍມາຝາກໄວ້ຢູ່ນີ້ເນາະ. ໂດຍ ຢູ່ຫັ້ນ. ອໍ ນຶກວ່າຢູ່ອັນຊື້ ນຶກວ່າຊຸມເຈົ້າຊື້ຢູ່ນີ້ເດ້ ບໍ່ແມ່ນເນາະ? ບໍ່ແມ່ນ ບ່ອນເຮືອນໄຟໄໝ້. ໄປ ຫຼືວ່າຊື້ຢູ່ຮ້ານຢູ່ແຖວເຊໂປນນີ້ ຄືບໍ່ຄ່ອຍມີນະ ໂຕະຫີນອ່ອນນີ້ວະ. ບໍ່ມີເດ້ແຫຼະ ຄືບໍ່ຄ່ອຍເຫັນ ສ່ວນຫຼາຍເຂົາເຈົ້າກໍມີແຕ່ແກ່ມາແຕ່ສະຫວັນ. ໃຫ້ມາປະຢູ່ນີ້ສະບາຍ ມີໝູ່ມີຄູ່ມາຫຼິ້ນນຳຢູ່ນີ້. ໂອ້ ຄັກເດ້ນີ້ເນາະ ມັນກໍເຢັນ ຖືວ່າເໝາະພໍດີແລ້ວນີ້ກະ. ເພິ່ນຍັງບໍ່ໄດ້ແລ້ວເຮືອນ ເພິ່ນແລ້ວເພິ່ນກໍໄປເອົາຄືເກົ່າ. ແລ້ວເຮືອນແລ້ວກໍຈັ່ງເພິ່ນຈັກຊິຍົກໄປບັດນີ້ເນາະ. ໂດຍ. ເນາະ ມັນຍັງລົດຈັກໃຜຊະນີ້ນະ? ຈັກອະໄລ. ໂອ້ ຄືລົດຈັກອັນນີ້ເນາະ. ໃຜຄົນນ້ອຍຢູ່ເທິງພຸ້ນບໍ່? ຢູ່ກັບນ້ອງໄຊເນາະ ກັບເອື້ອຍເນາະ. ໂດຍ. ໄປຊະເນາະ ຂຶ້ນໄປພຸ້ນລະ ໄປເບິ່ງເທິງກ່ອນເນາະ. ໂອ້ ວ່າຊິເຮັດຫ້ອງຄົວໃໝ່ນີ້ ຍົກຍ້າຍມາພີ້ບາດນີ້ເນາະ. ຖ້າຢູ່ມີໄມ້ອັນນີ້ຫຼາຍນີ້ແມ່ນເບິດບໍ່? ໄມ້ເສັ້ນນີ້ ໄມ້ຕົວນັ້ນເຮົາ ຊຸມເຮົາຊິໃຊ້ຢູ່ຮ້ານ ນຶກວ່າຊິດຶງອັນໂຍກໄປເຮັດຮ້ານຄ້າພຸ້ນເນາະ. ອໍ ຮ້ານຄ້ານຳແດ່ບໍ່? ໂອ້ຍເນາະ ເອົາ ມີໄມ້ແລ້ວກໍງ່າຍຢູ່ດອກພີ່ນ້ອງເອີຍ ຂຶ້ນໂຄງ ເຫຼືອແຕ່ສັງກະສີ ເຮົາເຮັດເອົາເອງ. ອໍ ໄມ້ຫຍັງເກາະ? ໄມ້ສີແປດ ເປັນພວກໄມ້ອັນນີ້ບໍ່? ອໍ ເນາະ ເດີ ເອົາມາພີ້ກ່ອນ ແມ່ກັບລູກມາຢືນນີ້ຢູ່ຫັ້ນ. ອໍ ເນາະ ປະມານ ເຂົາໄປນຳກັນ ເພິ່ນວ່າເອື້ອຍນ້ອງ ສ່ຳຮອດນັ້ນເອື້ອຍກັບນ້ອງບາດນີ້ເນາະ. ໂອ້ ເອົາລະ ອັນນີ້ໄມ້ກ່ອນ. ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ມາຢ້ຽມຢາມ ແລ້ວກໍອັບເດດໃຫ້ພີ່ນ້ອງນານແລ້ວ ມາຮອບນີ້ຈົນຖ້ວມຮອດແມ່ບາດນີ້ເນາະ. ຍັງບໍ່ທັນໄດ້ຖ້ວມ ໄຂ່ເປັດໄຂ່ໄກ່ເນາະ ຄັນຊິເວົ້າກະ ປີໜ້າກະຖ້ວມແລ້ວ. ຈັກປີເກາະ? ລາວເວົ້າວ່າຈັກປີ? ຕອນນັ້ນເຈົ້າເວົ້າວ່າເທົ່າໃດ 13 ບໍ່? ລາວເວົ້າວ່າຂ້ອຍຈັກປີ? 13 ບໍ່ ຄື 12? ລາວເວົ້າຄິດດີໆ ຂ້ອຍຈັກປີ? 13 ປີ ເອົ້າ ເທົ່າໃດຊະ? 12. 12. ໂດຍ. ໂອ້ ໄປ 12. ເອົ້າ 12 ອີ່ຫຼີເດ້. ເອົ້າ ເຮົາເກີດແຕ່ປີ 2013. ປີ 2013. ໂດຍ. ຢູ່ນີ້ກະ 2025. ໂດຍ ກະຊິເຂົ້າ 2026 ແລ້ວ. ອໍ ກໍຄັນຊິວ່າກະຍ່າງ ໃຫຍ່ແຕ່ໂຕ ຍ່າງເຂົ້າ 13 ແລ້ວນີ້ເນາະ. ແມ່ນ ໃກ້ຊິຍ່າງ 13. ໂອ້ ຍັງ 2 ເດືອນ 13 ຍັງບໍ່ໄດ້ເຕັມລະ. ເຈົ້າເກີດເດືອນໃດເກາະ? ເດືອນ 8. ຂ້ອຍເດືອນ 8. ເຈົ້າເດືອນ 8 ບໍ່? ວັນທີ 15 ແມ່ເດືອນ 6. ຜ່ານມາແລ້ວບໍ່? ເຮົາ ຜ່ານແລ້ວເນາະ. ເພາະວ່າບ່າວຊຽງຊິບໍ່ຈື່ ຕອນນັ້ນບ່າວຊຽງກໍຍັງໄປຢູ່ວັນເກີດຂ້ອຍ. ລືມແລ້ວ ມັນກໍເຖົ້າໂອແລ້ວເນາະ. ມັນກໍນານແລ້ວ. ຊື້ແພັບໃຫ້ຫັ້ນເດ້ ບໍ່ຈື່ບໍ່? ອໍ ເດືອນ 8 ຫັ້ນບໍ່? ໝົດແລ້ວ ເຮົາຊັກແລ້ວ. ອັນແພັບທີ່ບ່າວຊຽງຊື້ມາຕອນນັ້ນບໍ່? ໂດຍ. ໂອ້ ວັນເກີດເຈົ້າໄດ໋ຕອນນັ້ນເນາະ. ໂດຍ. ໂອ້ຍ ລືມແລ້ວເດ້ຊະພີ່ນ້ອງເນາະ. ຕິແລ້ວ ເຖົ້າແລ້ວ ລົງໜ້າລົງຫຼັງແລ້ວດຽວນີ້. ໂອ້ຍ ບໍ່ໄດ້ເຖົ້ານະ ບ່າວຊຽງຍັງຫຼໍ່ຢູ່. ຫຼໍ່ຈັ່ງໃດ ເຖົ້າໂອແລ້ວ ເມື່ອຍ ນະ ວ່າອາຍຸຈັກປີ ແລ້ວ? ລືມໜ້າລືມຫຼັງຢູ່. ໂອ້ 30 ປາຍ ໜັກເຕີບຢູ່ໃດ໋. ໂອ້ເນາະ 32 ເລີຍ. ໂດຍ. 32 ປີ ທາງອັນແມ່ເຈົ້າໄດ້ຊະເທົ່າໃດຊະ? 21. 21. ໃກ້ຊິເຂົ້າ 22 ແລ້ວ. ຍ່າງເຂົ້າ 22 ເນາະ. ໂດຍ. 22 ແລ້ວນີ້ 13 14 ນີ້ເຖົ້າກວ່າແມ່ອີກນີ້ເບິ່ງ. ເອົາ ເຈົ້າເປັນຄົນໃຫຍ່ເດ້ເນາະ ຄົນໃຫຍ່ໄວ. ຄົນໃຫຍ່ໄວນີ້ເຖົ້າໄວເດ້ເພິ່ນຮ້ອງ. ບໍ່ວ່າຕິ. ບໍ່ ຄັນອາຍຸ 20 ປີນີ້ເລີ່ມແລ້ວ ແຕ່ນີ້ຍັງບໍ່ທັນໄດ້ເຖົ້າເທື່ອ ເພາະວ່າເຮົາໃຫຍ່ແຕ່ໂຕເດ້ ໜ້າຕາຍັງບໍ່ທັນໄດ້ປ່ຽນແປງ. ຄັນຊິເວົ້າກັບລາວ ນາງນີ້ ລາວເປັນຄົນອັນ ຄົນສູງເນາະ ຄົນສູງໃຫຍ່. ເຮົາຄົນສູງຄືພໍ່ເຮົາ. ແບບຄ້າຍໆແບບອັນ ແຕ່ວ່າແມ່ນີ້ບໍ່ເຫັນຈັກເທື່ອນີ້ເນາະ ວ່າເປັນແບບໃດ. ແມ່ກໍສູງ. ສູງບໍ່? ໂອ້ ແມ່ງາມເລີຍ ແມ່ ປ້າ ເຮົານີ້ຂີ້ຮ້າຍ. ຄົນໃນບ້ານນີ້ເຂົາເວົ້າ ເຈົ້າຄືຂີ້ຮ້າຍແທ້ ແມ່ເຈົ້າຄືງາມ ເຈົ້າຄືບໍ່ງາມຄືແມ່. ຂ້ອຍກໍເວົ້າ ຄັນມັນເລືອກເກີດໄດ້ ຂ້ອຍກໍຢາກງາມຄືແມ່ຄືກັນ ຢາກຂາວຄືແມ່ຄືກັນ. ມີການນ້ອຍໃຈອີກ. ເອົາ ຈັກໜ້ອຍນີ້ກໍອັນນີ້ບໍ່ ຍັງຮຽນຢູ່ລະຫວາ? ໂດຍ. ປໍຫຍັງແລ້ວ? ປໍ 5. ປໍ 5. ໂດຍ. ອ່ານໄດ້ຢູ່ບໍ່? ບໍ່. ປໍ 5 ອ່ານບໍ່ໄດ້. ໂດຍ. ຂຽນເດ້? ບໍ່ໄດ້. ເຮີ້ຍ ຂຽນໄດ້ ແຕ່ອ່ານບໍ່ໄດ້. ສົມມຸດວ່າຂຽນກາຍນີ້ນະ ຂຽນໄດ້. ຂຽນຊື່ບໍ່ຊຽງນີ້ໄດ້ບໍ່ນີ້? ບໍ່ ບໍ່ໄດ້. ແທ້ບໍ່ ແທ້? ບໍ່ຊຽງຍາກກວ່າ ຄືຂ້ອຍນີ້ສະບາຍ. ສະຫຼະ. ບໍ່ຊຽງກໍສະບາຍ ສະຫຼຽກ. ບໍ່ ຂຽນຊື່ບໍ່ຊຽງນີ້ໄດ້ບໍ່? ແຕ່ອ່ານເດ້ຊະ ທັງອ່ານ ວ່າ ປໍ 5 ເນາະ. ຍັງບໍ່ໄດ້ຮູ້ຫຍັງ. ສະແດງວ່າຂຶ້ນຊື່ໆໄດ້ນີ້ບໍ່? ແມ່ນ. ອ່ານສະຫຼະກໍຍັງບໍ່ຈົບ. ຄັນໄດ້ສະຫຼະໄດ້. ສະຫຼະນັ້ນກໍໄດ້ ແຕ່ມັນສະຫຼະ ມັນມີຫຼາຍສະຫຼະ. ຄ້າຍໆວ່າຍັງສະກົດຍັງບໍ່ໄດ້ຢູ່ເນາະ. ໂດຍ. ພະຍາຍາມຮຽນຮູ້ໃນໂທລະສັບຫຼາຍເດີ. ໂດຍ. ຮຽນຮູ້ໂທລະສັບກໍໄດ້ ເພາະວ່າຊຸມື້ນີ້ກໍທັນສະໄໝຢູ່ຈັກໜ້ອຍ. ເອົາໆ ບ່າວຊຽງ ເນາະ ຈົບ ມໍຫຍັງ ປໍຫຍັງ? ປໍ 3 ກໍບໍ່ຈົບ. ບໍ່ວ່າ ບ່າວຊຽງເສລີ ແທ້ນີ້ນະ ປໍ 3 ກໍບໍ່ໄດ້ຈົບ. ແທ້ບໍ່? ເຈົ້າຄິດວ່າຂ້ອຍຈົບປໍຫຍັງ? ບໍ່ຄືດອກ ໜູວ່າຈົບປໍ 3 ຄືຈົບ ມໍ 4 ນີ້ແຫຼະ. ປໍ 3 ກໍບໍ່ໄດ້ຈົບ ຮຽນຢູ່ບ້ານນະ ປໍ 3 ບໍ່ໄດ້ຈົບ. ແຕ່ວ່າຄັນວ່າປໍ 3 ໃນຍຸກຕອນນັ້ນນັ້ນ ມັນເທົ່າກັບ ມໍ 4 ມໍ 5 ພຸ້ນໃດ໋. ໂດຍ. ເພາະວ່າ ປໍ 3 ລຸ້ນທາງນາວາວຮຽນນັ້ນ ອ່ານອອກຂຽນໄດ້ເບິດໃດ໋. ໂດຍ. ມັນກັບຍຸກມາກັບລະດັບພີ້ ມັນແຕກຕ່າງກັນໃດ໋. ບ່າວຊຽງແບບອັນນັ້ນ ແບບຕອນມາທີມງານນີ້ ມີໃຜແດ່ຮຽນ ມໍ ຮອດ ມໍ 4? ມໍ ມີແຕ່ບ່າວຈັນຮຽນຈົບ ມໍ 7. ໂອ້ ບ່າວຈັນ. ແມ່ນ. ໂອ້ ເນາະ ບ່າວຈັນນີ້ຮຽນຈົບແລ້ວໄດ້ໃບປະກາດປະລິນຍາໂທເລີຍ ບ່າວຈັນ. ໂອ້ ເນາະ ຮຽນຈົບສູງອີ່ຫຼີແລ້ວເນາະ. ເອີ ມີບ່າວຈັນຮຽນສູງກວ່າໝູ່. ໂດຍ. ທີ່ເຫຼືອນັ້ນກໍມີແຕ່ ປໍ 2 ປໍ 3. ໂດຍ. ແຕ່ວ່າ ປໍ 2 ປໍ 3 ຂຶ້ນກິນເຂົ້າບໍ່ຊຽງ? ເພິ່ນກິນເຂົ້າບໍ່ນະ? ໂດຍ. ຂຶ້ນກິນເຂົ້າ. ໂດຍ ໂດຍ. ອັນ ມາພີ້ກ່ອນກໍໄດ້ນ້ອງໄຊ. ໂດຍ. ອັບເດດເບິ່ງຮ້ານຄ້າກ່ອນ ທາງນ້ອງດາຂຶ້ນໄປພຸ້ນກ່ອນກໍໄດ້. ມັນຢາກມືດແດ່ເດ້ເນາະ. ໃຊ່ອັນນີ້ບໍ່ ໄມ້ນະ ເບິ່ງນະ ອັນນີ້ບໍ່? ໂດຍ ນີ້ ໄມ້ເຮັດ ໄມ້ເຮັດອັນນ່າ ຫຍັງເກາະ? ໄມ້ເຮັດໂຄງຫຼັງຄາ. ອັນເຮືອນຄົວຫັ້ນບໍ່? ບໍ່ ອັນນີ້ຊື້ຕ່າງຫາກ ຊິເຮັດໂຄງຫຼັງຄາ. ໂຄງຫຼັງຄາຮ້ານຄ້າອັນນີ້ເນາະ. ໂດຍ ມີງົບທາງບ່າວຕູດ. ໂອ້ ຈັກປີໃດເດ້ຊິແລ້ວນີ້ ເພາະວ່າເງິນເຮົາກໍຍັງຊອກໝູນເງິນບໍ່ທັນ ເພາະວ່າກໍຕິດໜີ້ເພິ່ນແດ່. ແມ່ເຖົ້າເປັນນີ້ແຫຼະ ແມ່ເຖົ້າເຈັບເປັນ ເພິ່ນເປັນໄຂ້ ແບບເພິ່ນເປັນໜີ້ ໄປຜ່າຕັດຢູ່ຫວຽດພຸ້ນກໍໝົດຫຼາຍ. ແມ່ເຖົ້າເຈົ້າຫັ້ນບໍ່? ໂດຍ. ອາຍຸກໍ່ຂຶ້ນແລ້ວເດ້ ເຫຼືອແຕ່ໄມ້ກັບຫຼັງຄາ ໂດຍ ກັບໂບກສາບ ເຫຼືອກໍມີແຕ່ຊື້ເຄື່ອງມາລົງເນາະ. ໂດຍ. ແຕ່ວ່າຕ້ອງມີພວກຕູ້ພວກຫຍັງແດ່ເນາະ. ໂດຍ. ມີແລ້ວບໍ່ພວກນີ້ກະ ຕູ້ແຊ່ ຕູ້ຫຍັງ? ບໍ່ມີ ມີແຕ່ຕູ້ລຸງເຮີມຊື້ໃຫ້ຕອນນັ້ນແຫຼະ. ອໍ ຕູ້ເຢັນຫັ້ນບໍ່? ແມ່ນ. ຕ້ອງມີຕູ້ແຊ່ຕູ້ຫຍັງເດ້ເນາະ. ບໍ່ມີເລີຍ. ຄັນເຮັດແລ້ວແຕ່ຮ້ານນີ້ກໍບຸນແລ້ວນະ. ຄັນມີເຄື່ອງນີ້ກໍ ຄັນບາງເທື່ອກໍມີເງິນກໍເຮັດ ບໍ່ມີເງິນກໍຄືເກົ່າ. ຄືກັນແຫຼະ ໃສ່ເບິ່ງເຮືອນບໍ່ຊຽງກໍມີແຕ່ເສົາຄືກັນ ຍັງບໍ່ໄດ້ຊ່ຳເຈົ້າຊ້ຳ. ຮ້ານຄ້າກໍມີແຕ່ເສົາຕັ້ງຄຸກມຸກຢູ່. ນີ້ເງິນກົນມັນ ກົນມັນນັ້ນໝົດເຮັດເຮືອນນີ້ເລີຍ. ເອີ ອັນນ່າ ທາງຊ່ວງນີ້ພໍ່ເຈົ້າບໍ່ໄດ້ໄປເຮັດວຽກບໍ່ສະລະ? ເພິ່ນໄປເຮັດລະ ເພິ່ນຫາກໍມາ. ແຕ່ວ່າມາແລ້ວເນາະ. ໂດຍ. ເພິ່ນຫາກໍມານີ້ ມື້ອື່ນເພິ່ນກໍໄປຄືເກົ່າ ມື້ອື່ນໄປແຕ່ເຊົ້າ. ບໍ່ ແຕ່ 4 ໂມງບໍ່ ຫຼື 5 ໂມງ ປະມານນີ້ແຫຼະ. ມາກໍຍັງບໍ່ໄດ້ຍ້າຍໄປໃສບໍ່? ເນາະ ໃຊ່ນະ ພາກັນກັບແລ້ວບໍ່ນະ? ໂດຍ ໄປໄດ້ ຝົນຊິຕົກນຳ ເອົາໄດ້ແລ້ວ ເອົາລົດຈັກເມືອໄດ້ ໄປ. ເອີ ເມືອໃຊ່ນະ? ພຸ້ນແຫຼະ ຫ້ອງເຊົ່າພຸ້ນແຫຼະ. ອໍ ຝົນເນາະ ຕົກພຶກດີດອກ. ໄປຈົນບໍ່ເປັນນະ ສະບາຍດີເດີ. ໂດຍ ເອົາເນາະ. ຍັງຄືໄດ້ຖົງຫໍ່ແທ້ນີ້. ມາແຕ່ວັດບໍ່ຊຽງເອີຍ? ມາແຕ່ວັດ. ໂດຍ. ໂອ້ຍ ວັດໃດເນາະ? ຍ່າເພິ່ນນັ້ນມາເອົາເຂົ້າຕົ້ມຂະໜົມໃຫ້ ມາແຕ່ວຽງພຸ້ນນະ. ຮະ? ມາແຕ່ວຽງພຸ້ນ. ໂອ້ ແມ່ນໂລດ. ເຄິ່ງໜຶ່ງກຳມະການເຄິ່ງໜຶ່ງ ທາງວັດ. ເອົ້າ ຍ່າເພິ່ນວ່າ ເອົ້າ ເພິ່ນວ່າ ໄປມອບໃຫ້ທາງອັນວ່າທີມງານ ແຕ່ວ່າມັນເປັນຂະໜົມ ໄວ້ແຈກຈ່າຍນ້ອງໆຫັ້ນແຫຼະ ເວລາພໍ້ເດັກນ້ອຍຕາມຖະໜົນທາງ ແບ່ງກັນ. ຂະໜົມເອົາໄວ້ແຈກຈ່າຍທາງນ້ອງໆກໍໄດ້ເນາະ. ໂດຍ ບັດນີ້ທີມງານບໍ່ປານໃດດອກ ພີ່ນ້ອງເອີຍ ມີແຕ່ວ່າເອົາໄວ້ໃຫ້ທັງລູກທັງຫຼານ ນ້ອງໆນຸ່ງໆ ນຳຖະໜົນທາງ. ລົດບໍ່ໄຫຼນີ້ພໍດີເລີຍລາວ ໂດຍ ຄົນເຕຍ. ເອີ ໄປໆ ຊະເນາະ. ບໍ່ໄຫຼ ວ່າກັນ. ລົດນ້າບ່າວນີ້ພໍດີເລີຍເນາະ ນ້າບ່າວຄົນເຕຍ ລົດກໍເຕຍ. ເອີ ເອົາ ມີຫຍັງຫັ້ນນະ? ເອີ ດຽວຍັບລົດເຮົາກ່ອນ. ດຽວລົດບໍ່ໄຫຼອອກບໍ່ໄດ້. ລົດບໍ່ໄຫຼອອກໄດ້ບໍ່? ໄປຊະເນາະ ສະຫຼຸບແລ້ວກໍ ໃຫ້ເພິ່ນອອກກ່ອນ. ເອີ ເອົາ ພາກັນກິນເດີນ້ອງເດີ. ກິນເຂົ້າ. ມີແຕ່ຊິເດີນທາງຄືກັນແຫຼະ ບໍ່ຊຽງກໍຈຳລະຊິໄປຫາກິນຢູ່ພຸ້ນແຫຼະ. ພາກັນກິນເລີຍໂລດ. ກິນເຂົ້າກ່ອນ. ກິນເຂົ້າກິນນ້ຳເລີຍ. ເອົາເລີຍ ເອົາເລີຍ. ໃຊ້ບິດຢູ່ບໍ່ລົດນະ? ໂອ້ ກົບຕົກນີ້ໜຶ່ງໂຕນທີ່ນີ້. ໃສ່ ໃສ່ ໂຕນນ້ອງນີ້. ຂະຫຍັບລົດກ່ອນ ບໍ່ບິດຢູ່ບໍ່? ຂະມັງຄືເກົ່າແຫຼະນີ້ ໄປບໍ່ໄດ້. ໃຫ້ບ່າວບຸນໄປກ່ອນເນາະ ໃຫ້ບ່າວບຸນໄປກ່ອນເນາະ. ໂດຍ. ຈັ່ງໃດກໍເດີນທາງປອດໄພເດີ. ໂດຍ. ບໍ່ໄດ້ນີ້ຄັກຢູ່ດອກ ປະຢັດນ້ຳມັນຢູ່ດອກລາວ. ປະຢັດຢູ່ ມັນນີ້ຊິ ມັນຫາກເສຍອີກແບບໜຶ່ງ ໄດ້ຢ່າງເສຍຢ່າງເນາະ ໄດ້ຢ່າງເສຍຢ່າງ ນະບ່າວ. ລົດນີ້ມັນສະບາຍ ທາງຍາກປານໃດກໍໄປໄດ້ ລົດໃຫຍ່ນີ້. ໂອ້ ເຈົ້າຢ່າເວົ້າເດີ ໄປປີນພູຄືວ່າຊຽງໄປມື້ນັ້ນ ໄປນຳເດີບາດ. ເອົ້າ ໄປເບິ່ງຄລິບເຈົ້າ ບໍ່? ເຂົາເຫັນຄລິບນະບ່າວ ບ່າວສອນຫັ້ນ ວ່ານ້ອງສອນຕົກຫົວຂີ້ກຸ້ນ ຕົກແລ້ວບໍ່ໄດ້ມີການສະແດງໄດ້ນັ້ນນະ ຈັ່ງວ່ານະ. ຄັນວ່າລາວຕົກແຂ້ງຂາຫັກອີ່ຫຍັງນະ ໂອ້ຍ ພໍແຮງຂ້ອຍ ເຂົາເຫັນຂອງແທ້ເລີຍເດ້. ຊ່ວຍ ບໍ່ແມ່ນວ່າຊ່ວຍແລ້ວ ບໍ່ໄຫວດອກນີ້ ເຂົາວ່າ ແລ້ວນ້ອງສອນມາລົດເຈົ້ານີ້ໄປໄດ້ ໂອ້ ບໍ່ໄດ້ ເຂົາບໍ່ໄປດອກ ເຂົາວ່າ. ໄດ້ຢູ່ລົດເຈົ້ານະ ແຕ່ວ່າກໍຄືເວົ້ານະ ໄດ້ກໍບໍ່ໄປໄດ້. ຍອມ ບອກຄຳດຽວໂລດວ່າຍອມ ຍາມແລ້ງຊະ. ໂດຍ. ຊິໄປໄດ້ກະ ເຮົາເຫັນຄລິບນະບ່າວ ເຮົາເບິ່ງຈົນຈົບເລີຍ. ເຮົາເບິ່ງໝົດຕອນ ບໍ່ໄດ້ຈະໄປຮອດບ້ານບໍ່? ບໍ່ ບໍ່ຮອດ ບໍ່ໄດ້ ໄປຮອດແລ້ວກໍແມ່ນຖອຍເລີຍ. ບໍ່ໄຫວ ເຈົ້າວ່າຈອດໆ ແມ່ນບໍ່? ແມ່ນ ມອງວ່າຈອດໆ ເບິ່ງຢູ່ ອັນນັ້ນແຄ່ເລີ່ມຕົ້ນເດ້ ຂຶ້ນໄປພຸ້ນຍັງໜັກອີກເດ້ ເນາະນະ. ເອີ ຂຶ້ນໄປພຸ້ນບໍ່ຮອດ ຈັກໜ້ອຍຂາຫັກ. ໂອ້ ໄປຊະໄປ ໄປເດີນທາງບໍ່ໄດ້ ໂດຍ ເດີນທາງປອດໄພເດີ. ຫຼັງ ເອົ້າ ໂອ້ ຫຍັງນະ ຕົກຂຸມ ຕົກຂຸມ ເອີດ ໂອ້ ຄົນເຕ້ຍນີ້ ຊາດແລ້ວນີ້ ດີເດ້. ບາຍບາຍ ບາຍບາຍ ເດີນທາງປອດໄພເດີ. ໂອ້ຍ ເນາະ ຄືກັບໝູ່ພໍ່ເຮົາຫັ້ນແຫຼະ. ເດີນທາງປອດໄພເດີ ຫາກະເວົ້າ ເດີນທາງປອດໄພເດີ ອ້າຍຄົນຫຼໍ່. ບັດກັບຫັ້ນ ຍັງບໍ່ທັນໄດ້ຮອດໃສ ຕຳແບ້ເສີຍ. ເນາະ ເອົາ ຊະເດີ ນາວາວກໍຊິເດີນທາງຄືກັນໄດ໋ເນາະ. ໂດຍ ຂອບໃຈຫຼາຍໆເດີ ຄຸຍນຳກັນພຸ້ນແຫຼະ ດຽວຊິມາຢ້ຽມຢາມໃໝ່. ໂດຍ. ໂອ້ ອັນວ່າເຄື່ອງຂອງເປັນຝາກ ມີແຕ່ເຂົ້າຕົ້ມຂະໜົມນີ້ເນາະ. ໂດຍ. ໂອ້ ຂ້ອຍນຶກວ່າອັນມາແຕ່ຕ່າງປະເທດ ຂ້ອຍກຳລັງດີໃຈໂນດ. ໂອ້ຍ ແລ້ວບໍ່ຄິດວ່າຫຍັງ? ຮະ? ແລ້ວບໍ່ຄິດວ່າຫຍັງ? ໂອ້ຍ ກໍເວົ້າຢູ່ຕ່າງປະເທດນີ້ກໍແມ່ນຫຍັງກໍໄດ້ນະ ຂະໜົມກໍໄດ້ເນາະ ຢູ່ຕ່າງປະເທດ. ເອົາ ໂອເຄລະເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ ໄປເນາະ ເດີນທາງກ່ອນບັດນີ້. ອັນລົດເຈົ້ານະ ເອົາເຂົ້າມາເດີ ມັນມືດໄດ໋ ຈັກໜ່ອຍຄົນຍູ້ໄປໄດ້ຫະ ແທ້ໄດ໋ນີ້ ຄ່ຳມືດຊ້ຳ. ຈັກໜ່ອຍຂ້າງທາງນີ້ ລົດຈັບຍູ້ໄປເລີຍໄດ໋ ພີ່ນ້ອງເອີຍເນາະ. ໄປພີ່ນ້ອງເນາະ ມີແຕ່ວ່າລາພີ່ລານ້ອງໄປກ່ອນເດີເນາະ. ມື້ນີ້ກໍມາພູດມາຄຸຍ ແວະຢ້ຽມຢາມອັບເດດນຳກັນເນາະ ກັບທາງຄອບຄົວນ້ອງໄຊ. ຕ່າງຄົນກໍຊ່ວງນີ້ກໍຫາຢູ່ຫາກິນ ສ້າງຄອບຄົວ ສ້າງພື້ນຖານເນາະ. ແຕ່ວ່າຖືວ່າເປັນອີກຄອບຄົວໜຶ່ງທີ່ທັງເຮົາ ແລ້ວກໍທັງທີມງານເຂົ້າມາຕະຫຼອດນີ້ ກໍເພິ່ນກໍຕ້ອນຮັບເຂົ້ານ້ຳຊ້ຳປາ ຖືວ່າດີເນາະພີ່ນ້ອງເນາະ. ຖາມກິນເຂົ້າກິນນ້ຳຕະຫຼອດ. ໂອ້ ພີ່ນ້ອງເອີຍ ຖືວ່າດີຫຼາຍເນາະ. ສ່ວນຫຼາຍທີ່ເຮົາຊິພົບເຈີແບບຊີ້ເນາະພີ່ນ້ອງເນາະ ກໍຢາກໃຫ້ທາງຄອບຄົວເພິ່ນຍຶດໝັ້ນແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ບໍ່ໃຫ້ຄົດໃຫ້ບ້ຽວ ໃຫ້ເປັນຄົນທີ່ດີ ຮຽນຮູ້ ສຳນຶກບຸນຄຸນເນາະ ທີ່ມີຕໍ່ພະຄຸນນຳຕະຫຼອດໄປເນາະ. ເອົາ ເທົ່ານັ້ນເນາະ ມີແຕ່ວ່າລາໄປກ່ອນ ພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເນາະ ສະບາຍດີ.